ຫຼັງເຮົາ ເພິ່ນກໍຕ້ອນຮັບສັດທາ ເພິ່ນມາເນາະ. ມື້ນີ້ເລີກງາມຍາມດີເນາະ ໄດ້ອອກມາແຫ່ຍອດຊ່ອຟ້າ ຖືວາລະໂອກາດ. ທີ່ວ່າມີນ້ຳໃຈໃສ່ສັດທາ ຊິຂາຍອັນໃດກໍແລ້ວແຕ່ ຖ້າຍອດທັງທາງຫຼັງກໍໄດ້ ທາງໜ້າກໍໄດ້ ແລ້ວແຕ່ສັດທາເດີ ພໍ່ອອກແມ່ອອກຂອງເຮົາເນາະ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ມີແຕ່ຄວາມສຸກໃນທ້ອງ ສົມດັງຄວາມຫວັງຄວາມປາດຖະໜາທຸກປະການ. ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ສາທຸ. ເດີນໄປເລີຍ ເດີນໄປ. ຂອບຄຸນຍາດໂຍມຜູ້ທີ່ມີນ້ຳໃຈໃສ່ສັດທາອັນປະເສີດ ແລະ ທີ່ມາຕໍ່ຍອດຮ່ວມບຸນຮ່ວມກຸສົນນຳພີ່ນຳນ້ອງທາງບ້ານນາໃໝ່ຂອງພວກເຮົາ. ແຕ່ວ່າຕອນນີ້ກໍເປັນຍອດຫົວກອງເນາະ ຍອດຫົວກອງ ແຕ່ມື້ນີ້ຖືວ່າເປັນມື້ ສາທຸ ມາອີກແລ້ວ ແກ້ວແກ່ນສະພານບຸນ ຂະໜົມບຸນ ສືບເນື່ອງຈາກທ່ານ ຂໍໃຫ້ໄດ້ສົມດັງຄວາມຫວັງ ແລະ ບໍ່ເຄີຍໄພສານ ໄປຫາເຈົ້າທີ່ແດງ ໃຫ້ໄດ້ໄປຫາທີ່ຫວງ ໄປຫາພັນຍາເຈົ້າໄດ້ຍາ ຂໍໃຫ້ມີບຸນມີກຸສົນ ບຸນຂອງພະພຸດທະສາສະໜາ ກະຂໍໃຫ້ປົກປັກຮັກສາສັດທາສະພານສາຍບຸນ ໃຫ້ພີ່ນ້ອງທາງບ້ານເຮືອນ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ຄວາມທຸກ ຄວາມທຸກ ຄວາມໄດ້ມາ ລວຍເງິນລວຍທອງ ຈາກການພັດທະນາ ບໍ່ມີອາຍຸ ພະລັງສັດທາ ຈາກເປັນບຸນແກ່ການສາທຸ ບຸນຍາບາລະມີເດີ ທີ່ພີ່ນ້ອງທາງບ້ານເຮືອນຂອງພວກເຮົາ ໄດ້ມາຮ່ວມບຸນຮ່ວມກຸສົນ ບຸນມາຫາແລ້ວ ຂໍໃຫ້ໄດ້ມີແກ້ວມີຄອຍຈັບໄປ ບຸນກຸສົນທີ່ພໍເຖິງ ບຸນກຸສົນທີ່ ສະແດງວ່າບ້ານບໍ່ໃຫຍ່ເນາະ. ຂໍໃຫ້ໄດ້ສົມດັງຄວາມຫວັງຄວາມປາດຖະໜາທຸກປະການ ຕໍ່ຍອດທັງທາງຫຼັງກໍໄດ້ເດີແມ່ເດີ ທັງທາງຫຼັງກໍໄດ້ ທັງຍອດຊ່ອຟ້າກໍໄດ້ ແລ້ວແຕ່ນ້ຳຈິດນ້ຳໃຈ. ຫົວກອງຍອດຊ່ອຟ້າ ຫົວກອງເພິ່ນໄດ້ມາຕໍ່ຍອດຕໍ່ບຸນຕໍ່ກຸສົນ ສາທຸເດີ ທ່ານຜູ້ພ້ອມຈິດຕະຫຼອດການກັນ ອານິສົງຈະມີນັ້ນ ເປັນບຸນສິ່ງທີ່ຜິດພາດ ໃຫ້ອີ່ມຈຸກເຢັນຢ່າງຕົງປະຈາຈິງແຈ້ງ ທ່ານຈະບຸນໄກສານ ກໍເປັນນຳ ຄັນຫາກນັ່ງຍາວໆ ເປັນເງົາຄັນນັ່ງຕາ ຄັນຫາກເຫັນລົງນອນກໍອ່ອນລົງນອນດ້ວຍ ຄັນຫາກໂດດລົງຫ້ວຍພູເຂົາໄຫຼຫຼັ່ງ ເປັນຕົ້ນໄມ້ຟ້າຫຼາກຫຼານເຂົາ ເງົາກໍຕິດຕາມກ່ຽວ ກໍກ່ຽວພັນທະນັງ ບໍ່ໄດ້ມີວັນເຫີນຫ່າງໄກກັນໄດ້ ມີແຫ່ງສັນໃນທົ່ວໄທ ໃຫ້ຄົນທາງຫຼັງກໍໄດ້. ອັນນີ້ກໍແມ່ນສັດທາແມ່ຕູ້ເພິ່ນເນາະ ໄດ້ມາ ໂອ້ ໃຫ້ໄດ້ເປັນຮົ່ມໂພຮົ່ມໄຊ ທຳມະປາແດດຢູ່ນຳເດັກ. ຂໍໃຫ້ຮຽນເກັ່ງໆ ເສັງໃຫ້ໄດ້ບັນດາເອີ ຂໍໃຫ້ເປັນຄົນກະຕັນຍູກະຕະເວທີຕໍ່ພໍ່ຕໍ່ແມ່ ແລະກະເຈົ້າຂອງຮ້ານຂາຍເຄື່ອງ ເພິ່ນໄດ້ມີການຕັກບາດຖວາຍສັງຄະທານຢູ່ທີ່ບ້ານນາໃໝ່ເນາະ. ຫຼັງຈາກຕັກບາດຢາດນ້ຳແລ້ວ ເວລາ 9 ໂມງກໍຈະໄດ້ມີການຍົກຍອດຊໍ່ຟ້າຂຶ້ນສູ່ຫໍກອງ. ສະນັ້ນມື້ນີ້ກໍຖືວ່າໄດ້ມີ ແລະກະໄດ້ແຜ່ປັດຈຸປັດໄຈນຳພີ່ນຳນ້ອງຈາກບ້ານຕ່າງ ອັນນີ້ເຮົາກໍໄດ້ມາແຜ່ປັດໄຈເນາະ ຢູ່ບ້ານໂພນ ຮະ ບໍ່ເຂົ້າດອກ. ຢາກລົງຫັ້ນລະ ໄປໂຄ້ງກັບພຸ້ນເລີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສາທຸ ຂໍອະນຸໂມທະນາ ມີແຕ່ຄວາມສຸກຄວາມຈະເລີນ. ຂໍຈົບຄລິບໄວ້ແຕ່ພຽງສ່ຳນີ້ກ່ອນເດີ EP ໜ້າພໍ້ກັນໃໝ່. ອ້າວ ຈະເລີນພອນ.